ສະບາຍດີ ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບນຳໃຊ້ Microsoft Word ເຂົ້າໃນການສ້າງ Certificate ຫຼືວ່າໃບຍ້ອງຍໍ ບໍ່ແມ່ນໃບຍ້ອງຍໍ ໃບຢັ້ງຢືນ ໃບຢັ້ງຢືນໃນກໍລະນີຝຶກອົບຮົມກໍດີ ຫຼືຈະເປັນການເທຣນແບບເປັນຄອສ 3 ເດືອນ 1 ເດືອນ ຫຼືຈະເປັນການຢັ້ງຢືນການຜ່ານງານກໍໄດ້ ເພາະວ່າລັກສະນະຂອງຂອບຈະເປັນແບບບໍ່ຄ່ອຍທາງການ. ຖ້າເປັນໃບຍ້ອງຍໍແບບທາງການ ອັນນັ້ນຈະເປັນຂອບອີກກໍລະນີໜຶ່ງແມ່ນບໍ່? ຂ້ອຍໄດ້ນຳໃຊ້ Word ສ້າງຄືກັນ ແຕ່ມັນຢູ່ອີກຄລິບໜຶ່ງຕ່າງຫາກ. ຄັນໃຜທີ່ບໍ່ໄດ້ເບິ່ງ ດຽວຂ້ອຍຈະປັກໝຸດໄວ້ດ້ານເທິງຂວາມືໂຕນີ້. ມັນມີຫຼາຍຄລິບ ດຽວຂ້ອຍຈະເລືອກເອົາຄລິບທີ່ດີທີ່ສຸດຫັ້ນປັກຍ້າຍກັນໄປຕາມລຳດັບເນາະ. ສຳລັບຄລິບນີ້ຈະເປັນລັກສະນະ ເຂົາເອີ້ນວ່າໂມເດີນ ລັກສະນະໂມເດີນໜ້ອຍໜຶ່ງແບບນີ້. ທັງໝົດນີ້ເປັນການນຳໃຊ້ Word ຢ່າງດຽວ ບໍ່ໄດ້ເອົາໂປຣແກຣມອື່ນເຂົ້າມາຊ່ວຍເລີຍ. ຈະພະຍາຍາມອະທິບາຍໃຫ້ລະອຽດທີ່ສຸດ ໃຫ້ຄົນທີ່ເບິ່ງຈົບ ແລ້ວກໍສາມາດເອົາໄປເຮັດນຳໄດ້ເລີຍ. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ ຂໍກຳລັງໃຈເປັນຄົນລະໜຶ່ງໄລ ແຊ ຫຼື ຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ ກໍມາເລີ່ມກັນເລີຍ. ກ່ອນອື່ນໝົດເລີຍ ເປີດໄຟລ໌ Word ຂຶ້ນມາ ໄປຕັ້ງໜ້າເຈ້ຍຂອງເຮົາກ່ອນ ໄປທີ່ Layout ແລ້ວມາທີ່ Style. ເຮົາຈະເຫັນວ່າໃນສ່ວນຂອງເຈ້ຍມັນຈະເປັນທີ່ Letter ແມ່ນບໍ່? ເຮົາຕ້ອງປ່ຽນມາເປັນ A4 ເພາະເຈ້ຍຂອງເຮົາເປັນຂະໜາດ A4 ຫຼື ຖ້າໃບຍ້ອງຍໍ ຂໍໂທດ ຖ້າໃບຢັ້ງຢືນຂອງແຕ່ລະຄົນບໍ່ແມ່ນຂະໜາດ A4 ແມ່ນຂະໜາດເທົ່າໃດກໍຕັ້ງໄດ້ຕາມນັ້ນເລີຍ. ຫຼັງຈາກເລືອກໂຕນີ້ແລ້ວ ກໍມາທີ່ Orientate ເພື່ອປ່ຽນເປັນໂໝດລວງນອນແບບນີ້. ສຳເລັດແລ້ວ ເຮົາເລີ່ມຈາກການສ້າງຂອບກ່ອນ. ໃນທີ່ນີ້ກໍຈະເປັນຂອບສີເຫຼືອງໂຕນີ້ເນາະ. ໃຫ້ເຮົາໄປທີ່ Insert Shape ເລືອກເປັນບລັອກສີ່ຫຼ່ຽມໂຕນີ້. ເຮົາຈະນຳໃຊ້ໝວດໝູ່ໃນນີ້ໝົດເລີຍ. ສະນັ້ນຂັ້ນຕອນການເຂົ້າມາ Insert ມາ Shape ບ່ອນນີ້ຂ້ອຍຈະໄປໄວເດີ. ໃນໂຕຕໍ່ໄປຫັ້ນນະ ມີແຕ່ຈະໄປເນັ້ນລົງບ່ອນທີ່ວ່າຕ້ອງນຳໂຕໃດອອກມາເທົ່ານັ້ນ. ດຶງໂຕສີ່ຫຼ່ຽມໂຕນີ້ອອກມາ. ຄລິກຊ້າຍໃສ່ເທື່ອໜຶ່ງ, ຈາກນັ້ນຄລິກຊ້າຍຄ້າງໄວ້ແລ້ວລາກ. ລາກພໍສ່ຳໃດສ່ຳໜຶ່ງກໍໄດ້, ຈາກນັ້ນວາງເມົາສ໌ ຈະປາກົດເຫັນຈຸດສີຂາວ ເຫັນບໍ່? ຈຸດສີຂາວເປັນຕຳແໜ່ງທີ່ເຮົາສາມາດປັບຂອບໄດ້, ເຮົາກໍໄປປັບຂອບມັນ. ເລື່ອນເມົາສ໌ໄປໃສ່ໃຫ້ເມົາສ໌ເປັນສັນຍະລັກສີຂາວສອງທິດທາງແບບນີ້, ຄລິກຊ້າຍຄ້າງໄວ້ແລ້ວດຶງຂຶ້ນໄປເດ້. ເປັນການປັບ, ເຮົາກໍປັບສ່ຳໃດສ່ຳໜຶ່ງກ່ອນກໍໄດ້. ແລ້ວດຽວຢາກໃຫ້ມັນເຊັນເຕີແທ້ໆ ເຮົາຄ່ອຍມາໃຊ້ຄຳສັ່ງອີກຕົວໜຶ່ງໃຫ້ມັນເຊັນເຕີກໍໄດ້. ອັນນີ້ປັບຕາມຄວາມຕ້ອງການຂອງເຮົາກ່ອນ. ປະມານນີ້. ສັງເກດເດີ ໂຕທາງລຸ່ມກັບທາງເທິງຈະບໍ່ເທົ່າກັນ. ທາງຂວາກັບທາງຊ້າຍຈະບໍ່ເທົ່າກັນ. ໃຫ້ເຮົາມາທີ່ Orient ມັນຈະຢູ່ບ່ອນ Shape Format ແລ້ວເຮົາກໍມາ Align ແລ້ວກໍເລືອກໂຕ Center ໂຕນີ້ກັບໂຕ Middle ໂຕນີ້ ເລືອກສອງອັນ. Center ຈະເປັນ Center ຊ້າຍຂວາ, ສ່ວນ Middle ຈະເປັນ Middle ແບບເທິງລຸ່ມ ກາງເທິງລຸ່ມເດ້ ກໍຈະໄດ້ແບບນີ້ ເທົ່າກັນເປະ. ແທັບໂຕ Shape Format ມັນຈະຂຶ້ນມາກໍຕໍ່ເມື່ອເຮົາຄລິກໃສ່ໂຕນີ້. ຖ້າເຈົ້າບໍ່ຄລິກໃສ່ ໂຕແທັບໂຕນີ້ຈະບໍ່ຂຶ້ນມາ. ຄັນຂອງໃຜບໍ່ເຫັນ ເປັນແບບນີ້ນີ້ ເຫັນບໍ່? ບໍ່ມີ, ບໍ່ຕ້ອງຕົກໃຈ, ຄລິກໃສ່ແທັບນີ້ ມັນກໍຊິມາ ແລ້ວກໍຄລິກໃສ່ມັນເລີຍ ແບບນີ້. ເມື່ອໄດ້ຂອບເຂດຕາມທີ່ເຮົາຕ້ອງການແລ້ວ ໄປເອົາສີທາງໃນອອກ, ມາທີ່ Shape Fill ຄືເກົ່າ. ເລືອກເປັນ No Fill ເນື່ອງຈາກວ່າເຮົາບໍ່ຢາກໄດ້ສີດ້ານໃນ. ແຕ່ຖ້າໃຜຈະເອົາສີດ້ານໃນກໍໄດ້ຄືກັນ, ແລ້ວແຕ່ຄວາມມັກ. ກໍຈະໄດ້ຂອບແບບນີ້ແມ່ນບໍ່? ແຕ່ຂອບຂອງເຮົາມັນຢາກບາງ. ເຂົ້າໄປທີ່ Shape Align ຕໍ່ເລີຍ ຢູ່ດ້ານລຸ່ມ. ອັນນີ້ຈະເປັນສີຂອບ, ສາມາດເລືອກສີຂອບຢູ່ໃນນີ້ໄດ້ຄືກັນເດີ. ແລ້ວກໍມາທີ່ Weight ບ່ອນນີ້ນີ້ ເພື່ອປ່ຽນຂະໜາດຂອງມັນໃຫ້ໜາຂຶ້ນ. ຂ້ອຍຈະເອົາເປັນປະມານ 4 ກັບ 1/2 ແບບນີ້ ປະມານນີ້. ປ່ຽນສີເຂົ້າໄປບ່ອນເກົ່າເລີຍ ແລ້ວກໍປ່ຽນສີ ຢາກໄດ້ສີປະມານໃດ. ໃນທີ່ນີ້ ຄັນສັງເກດຈະເຫັນວ່າມັນເປັນສີດຽວເລີຍ. ຄັນຂ້ອຍໃສ່ເປັນສີເຫຼືອງ ມັນກໍຈະເປັນເຫຼືອງແບບນີ້. ແຕ່ໂຕນີ້ມັນຈະເປັນເຫຼືອງແບບໄຮໄລ ນີ້ຂອງຂ້ອຍເຫັນບໍ່? ມັນຈະມີຄວາມໄຮໄລ ບ່ອນນີ້ເຂັ້ມ ບ່ອນນີ້ເຫຼືອງຈາງ ບ່ອນນີ້ເຫຼືອງອັນນັ້ນ ມັນຈະເປັນໄຮໄລ ມັນບໍ່ໄດ້ເຫຼືອງທັງໝົດ. ຄັນວ່າຢາກໄດ້ແບບນີ້ ໃຫ້ເຮົາຄລິກໃສ່ ແລ້ວລົງມາບ່ອນນີ້ກ່ອນ. ຍັງບໍ່ເລືອກສີເທື່ອ, ລົງມາທີ່ Weight ແລ້ວກໍລົງມາທີ່ More Line ບາດນີ້. ລົງມາທີ່ More Line. ຈະຂຶ້ນ pop up ຕົວນີ້ຂຶ້ນມາ, ໃຫ້ເຮົາເລືອກໝາຍຕິກຕົວນີ້ເປັນ Gradient ເດ້ ມັນຈະເປັນການໄຮໄລ ແລ້ວລົງມາຕຳແໜ່ງນີ້ ອັນນີ້ມັນຈະເປັນສີໄຮໄລ ຄລິກເລືອກແຕ່ລະສີໄດ້ເລີຍ ເລີ່ມຈາກບ່ອນເຂັ້ມກ່ອນໝູ່ ເຂັ້ມສຸດກໍແມ່ນຕົວນີ້ ສັງເກດສີກໍໄດ້ ຄລິກໃສ່ ມັນຈະເປັນວົງສີແດງ ເຫັນບໍ່? ວົງສີແດງນີ້ແປວ່າເລືອກໄດ້ແລ້ວ ແລ້ວເຮົາກໍມາບ່ອນສໍບ່ອນນີ້ ຄລິກເຂົ້າໄປ ເລືອກສີທີ່ເຮົາຕ້ອງການ. ເນື່ອງຈາກວ່າສີໃນທີ່ນີ້ມັນຈະເປັນສີໄຮໄລ ຈາກເຂັ້ມໄປຈາງແມ່ນບໍ່? ເຮົາສາມາດກົດທີ່ More Color ໄດ້ ຫຼືຖ້າໃຜທີ່ຈະເອົາສີຢູ່ໃນນີ້ກໍໄດ້ນີ້ ມັກແທ່ງຢູ່ໃນນີ້ ໄຮໄລຕາມນີ້ກໍໄດ້. ມັນຈະມີສອງແທັບ ແທັບທີໜຶ່ງຈະເປັນ Custom Custom ເຮົາສາມາດທີ່ຈະດຶງໄອ້ໂຕນີ້ ຈ້ຳສີດຳນີ້ນະ ເລື່ອນຊອກຫາສີທີ່ເຮົາຕ້ອງການ ແລ້ວໂຕນີ້ກໍຈະເປັນແທັບສີໄຮໄລຕັ້ງແຕ່ເຂັ້ມໄປຮອດຈາງໃຫ້ເຮົາ. ແທັບທີສອງຈະເປັນແທັບ Standard ແທັບ Standard ຈະເປັນສີທີ່ເຂົາເຈົ້າປະສົມແລ້ວມາແລ້ວແບບນີ້ໃຫ້ເຮົາ. ຂ້ອຍຈະນຳໃຊ້ແທັບ Standard ເອົາເພື່ອຄວາມງ່າຍເນາະ. ແທັບເຂັ້ມຂ້ອຍຈະເອົາໂຕນີ້ ມັນກໍຄືວ່າອັນນັ້ນໂພດ ເພາະວ່າ ຂ້ອຍຈະເອົາສີນີ້ເດີ ລຽງຕາມລຳດັບເລີຍ ໂຕນີ້ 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 ລຽງຕາມແຕ່ເຂັ້ມໄປຈາງ. ມັນບໍ່ຄ່ອຍຄືກັບໂຕນັ້ນຂອງຂ້ອຍປານໃດ ເພາະໂຕນັ້ນຂອງຂ້ອຍມັນ ຂ້ອຍຊິເລືອກສີເອງ ແລ້ວຂ້ອຍກໍບໍ່ຈື່ລະຫັດໂຄດສີແລ້ວ ຕ້ອງໄດ້ໄປກັອບຄືນ. ນີ້ເຮົາກໍເລືອກໄປແບບເອົາໄຮໄລຈາກໂຕເຂັ້ມສຸດໄປຈາງສຸດແບບນີ້ນະ ມັນກໍຈະກາຍເປັນໄຮໄລໃຫ້ເຮົາແບບນີ້. ເຮົາມາສັງເກດຂອບເດ້ ຈະເຫັນວ່າໂຕນີ້ເຂັ້ມ ເຫັນບໍ່? ໄຮໄລຂຶ້ນມາຈາງແບບນີ້. ຖ້າໃຜທີ່ມັກໂຕນີ້ແລ້ວກໍປະເລີຍ, ແຕ່ຖ້າໃຜທີ່ຍັງບໍ່ພໍໃຈກໍຄລິກໃສ່ໂຕນີ້ ແລ້ວກັບມາເລື່ອນບ່ອນນີ້ໄດ້. ຖ້າເຮົາເລື່ອນແທ່ງໂຕນີ້ນະ ຄລິກຊ້າຍຄ້າງໄວ້ແລ້ວລາກ ຫຼືວ່າໝູນເມົາສ໌ກໍໄດ້, ໝູນໄປທາງໜ້າ ມັນກໍຈະຖອຍຫຼັງ, ໝູນກັບຫຼັງ ມັນກໍຈະໄປທາງໜ້າ ເຫັນບໍ່? ອັນນີ້ຂ້ອຍໝູນເມົາສ໌ເດ້. ໝູນຈັດລະບຽບສີມັນໃຫ້ແບບບໍ່ຕ້ອງຫ່າງກັນຫຼາຍກໍໄດ້ ຄັນແບບເຫັນມັນໄຮໄລຈົນເກີນໄປ ປະມານນີ້. ຈະເຫັນວ່າສີມັນຈະໄຮໄລແບບກວ້າງຂຶ້ນມາແບບນີ້. ແລ້ວຂ້ອຍຈະມາເລືອກຕຳແໜ່ງນີ້ ຮູບແບບການໄຮໄລ ມັນບອກວ່າຮູບແບບ ໂຕປັດຈຸບັນທີ່ເຮົາໃຊ້ເປັນ Linear ເປັນ Linear ກໍຄືເປັນເສັ້ນຊື່ເລີຍ. ສາມາດເລືອກໄດ້ເປັນເທື່ອລະແບບ ເທື່ອລະແບບ ພວກເຈົ້າລອງເລືອກເບິ່ງ. ຖ້າເອົາໂຕທີສອງ ລັກສະນະໄຮໄລຈະເປັນແບບນີ້ ຄືໄຮໄລເຂັ້ມຈາກນີ້ມານີ້ແມ່ນບໍ່? ຄັນຂ້ອຍເລືອກອີກເປັນ Rectangle ກໍຈະເປັນລັກສະນະແບບນີ້ ຈະເຂັ້ມມາຈາງຢູ່ປາຍໜ້ອຍດຽວ ຫຼືຈະເລືອກເປັນແບບພາກກໍໄດ້. ແບບພາກຈະເປັນລັກສະນະແບບສະຫຼັບກັນໄປ ມັນຈະສະຫຼັບກັນໄປແບບນີ້. ຂ້ອຍຈະເລືອກເປັນແບບນີ້ ຂ້ອຍຮູ້ສຶກວ່າແບບນີ້ໂອເຄສຸດລະ. ແຕ່ວ່າສີສົ້ມມັນຢາກອັນນັ້ນໜ້ອຍໜຶ່ງ ຂ້ອຍໄປປ່ຽນສີສົ້ມກ່ອນ. ຂ້ອຍບໍ່ຄ່ອຍມັກສີສົ້ມ ມັນ ຍ້າຍສີກ່ອນ. ອັນນີ້ເອົາຂຶ້ນມາໂຕນີ້ ສ່ວນໂຕນີ້ກໍເອົາລົງມາລຸ່ມອີກ. ໂຕນີ້ ໂຕນີ້ກໍເອົາເປັນໂຕນີ້ ແບບເຄື່ອນໄປນະ ໃຫ້ມັນຈາງໄປ ເພາະວ່າຢາກໄດ້ສີສົ້ມ ສີສົ້ມມັນເລີຍອັນນັ້ນ ປະມານນີ້ ນີ້ ມັນຈະສະມູດກວ່າເດ. ດ້ ເຮົາກໍຈະໄດ້ໄຮໄລແບບນີ້. ລອງໄປຫຼິ້ນເບິ່ງ ເລືອກຕົງນີ້ຫຼິ້ນເບິ່ງ ຫຼືຈະເລືອກໂໝດຢູ່ແຖວນີ້ກໍໄດ້. ລອງເລືອກເບິ່ງ ຫຼິ້ນເບິ່ງໄດ້ໂໝດພວກນີ້. ຄວາມໜາຂອງເສັ້ນ ຄັນວ່າຍັງບໍ່ພໍໃຈເທື່ອນະ ມາເລືອກຢູ່ນີ້ກໍໄດ້. ຄວາມໜາຕົວຢ່າງຂອງຂ້ອຍຕົວນັ້ນມັນ 10 ແຕ່ຂ້ອຍຈະໝູນເມົາຂຶ້ນໄປເປັນລະດັບ 10 ເບິ່ງ 8 9 10 ນີ້ ຈະໄດ້ແບບນີ້ ລະດັບ 10. ໄດ້ຂອບມາແລ້ວ ຕໍ່ມາເຮົາກໍມາເຮັດໂຕນີ້ ນີ້ ແມ່ນບໍ່? ອັນນີ້ລະດັບ 10 ອໍ ມັນຄືບໍ່ໃຫຍ່ສ່ຳຕົວນັ້ນ ຫຼືຕົວນັ້ນຄືສູງບໍ່? ກໍບໍ່ໄດ້ສູງ ເອົາລົງມາ. ເອົາເປັນ 8 ຊະ. ມາຕໍ່ທີ່ໂຕນີ້ ໂຕຄ້າຍໆຄືກັບປ້າຍນີ້ນະ. ໄປທີ່ Insert ຄືເກົ່າ Shape ຄືເກົ່າ ແລ້ວເລືອກເປັນໂຕນີ້. ຄລິກຊ້າຍໃສ່ເທື່ອໜຶ່ງ ເລື່ອນເມົາສ໌ມາໃສ່ ເມົາສ໌ຈະເປັນລັກສະນະເລກບວກແມ່ນບໍ່? ຄລິກຊ້າຍຄ້າງໄວ້ແລ້ວລາກວາງ. ຈາກນັ້ນກໍປັບເອົາຄວາມຍາວທີ່ຢາກໄດ້ ປັບຂະໜາດແບບນີ້. ແລ້ວໝູນ ໃນການໝູນ ເຈົ້າຈະໝູນຢູ່ນີ້ກໍໄດ້ ນີ້ ຈັບໄອ້ນີ້ໝູນກໍໄດ້ ເລື່ອນເມົາສ໌ໄປໃສ່ເມົາສ໌ເປັນວົງມົນຄືມັນ ແລ້ວກໍຄລິກຊ້າຍຄ້າງໄວ້ ຈັບໝູນແບບນີ້ກໍໄດ້. ຫຼືຖ້າວ່າບໍ່ແນ່ ຢ້ານຕົວເອງແບບໝູນແລ້ວມັນບໍ່ທ່ຽງ ກໍມາທີ່ຕົວນີ້ ແລ້ວເລືອກໃຫ້ມັນໝູນໄປຂວາ 90 ອົງສາ. ນີ້ໄດ້ແລ້ວ. ຄ່ອຍໆຫຍັບຄີບອດ ກົດປຸ່ມຄີບອດ ຫຍັບ ຫຍັບ ຫຍັບໃຫ້ມັນລົງມາ ເພື່ອສັງເກດເບິ່ງວ່າມັນພໍດີລົບ ແລ້ວກໍຫຍັບໄປທາງຂວາໜ້ອຍໜຶ່ງ ປະມານນີ້. ຍາວໄປເຮົາກໍຫົດເຂົ້າໄປ ປະມານນີ້ໄດ້ບໍ່? ຄັນຍາວໄປກໍຫົດເຂົ້າໄປອີກແບບນີ້. ອັນນີ້ຈະເຫັນວ່າເປັນປາຍແຫຼມ ຂອງຂ້ອຍຈະເປັນປາຍແບບສອງຂ້າງແຫຼມແມ່ນບໍ່? ຄັນໃຜທີ່ມັກແບບນີ້ແລ້ວ ຮູ້ສຶກວ່າແບບນີ້ກໍງາມຄືກັນ ຄ້າຍໆຄືສະໄຕອັນ ອີ່ຫຍັງວະ ເຂົາເອີ້ນອີ່ຫຍັງວະ ໂຕບັນດິດເຂົາເຈົ້ານະ ກໍໄດ້ຄືກັນ. ແຕ່ຖ້າໃຜທີ່ຢາກໄດ້ຄືຂອງຂ້ອຍ ກໍໃຫ້ຄລິກໃສ່ໂຕນີ້ ແລ້ວມາທີ່ Shape Format ຄືເກົ່າ ມາໂຕນີ້ ຄລິກໂຕນີ້ອອກມາ ເລືອກເປັນ Edit Point ແລ້ວມາບ່ອນນີ້ ເຫັນບໍ່? ສີດຳຢູ່ນີ້ ໂອ້ໂອ້ ບໍ່ມັກເມົາໂຕນີ້ເລີຍ. ເອົາໃໝ່ Shape Format Edit Point ນີ້ ເລື່ອນເມົາໄປໃສ່ ແລ້ວເມົາຈະເປັນລັກສະນະດອກຈັນແບບນີ້ ເຫັນບໍ່? ບໍ່ຊ່າງຊີ້ໃຫ້ເບິ່ງ ເພາະວ່າເອົາເມົາໃສ່ແລ້ວຕ້ອງຈຶ້ງເມົາໄວ້. ສັງເກດໜ້າຈໍຈະເປັນແນວນີ້ເນາະ ເມົາຕ້ອງເປັນລັກສະນະແບບນີ້ກ່ອນ ຄລິກຊ້າຍຄ້າງໄວ້ ແລ້ວດັນຂຶ້ນ. ຄັນໃຜທີ່ຢ້ານວ່າມືບໍ່ທ່ຽງ ແລ້ວມັນແບບແຍກຊ້າຍແຍກຂວາ ໃຫ້ກົດມືເບື້ອງໜຶ່ງກົດຊິບຄ້າງໄວ້ກ່ອນ ແລ້ວກໍອີກເບື້ອງໜຶ່ງຄລິກເມົາຄ້າງໄວ້ ດັນຂຶ້ນໄປ. ຈາກນັ້ນກໍວາງເມົາກ່ອນ ຈຶ່ງວາງຊິບເດ ໄດ້ແລ້ວ. ເປັນລັກສະນະປາຍແຫຼມທັງສອງຂ້າງຄືຂອງຂ້ອຍເປະ. ຄລິກໃສ່ບ່ອນໂຕນີ້ເພື່ອ Fix Position ກ່ອນ. ອັນທີ່ຈິງມັນຕ້ອງຟິກທັງຂອບຫັ້ນແຫຼະ ແຕ່ວ່າຂ້ອຍລືມຟິກຂອບ. Fix Position ຕິກໃສ່ຂອບ ແລ້ວກໍ ທຸຍ ຂອບຂ້ອຍ Fix Position ໄປແລ້ວ ລີ້ນພັນກັນ. ແຕ່ງສີ ຄລິກໃສ່ໂຕນີ້ ແລ້ວກໍໄປທີ່ Shape Format ເລືອກໂຕນີ້ ປ່ຽນເປັນສີທີ່ຕ້ອງການ. ສີທີ່ຂ້ອຍໃຊ້ເປັນສີນີ້ ເຂົາເອີ້ນວ່າສີໝາກຄໍແມ່ນບໍ່? ເປັນໂຕນີ້ ຂ້ອຍໃຊ້ເປັນສີໝາກຄໍ. ມັນມີຂອບຢູ່ ໃຫ້ເຮົາຄລິກໃສ່ບ່ອນນີ້ ແລ້ວກໍເອົາເປັນ No Outline ຫຼືວ່າຈະປ່ຽນເປັນສີດຽວກັນກໍໄດ້. ນີ້ຈະໄດ້ມາແບບນີ້. ຢາກໃຫ້ມັນໄປຢູ່ດ້ານຫຼັງຂອງຂອບ ໄດ້ເຮັດໄດ້ຄືກັນ. ໃຫ້ເຮົາຄລິກໃສ່ ແລ້ວມາທີ່ Shape Format ເລືອກ Send to Backward Behind Text. Send to backward, Send behind text ມັນກໍຈະໄປຢູ່ດ້ານຫຼັງແບບນີ້. ສຳເລັດໄປແລ້ວຕົວໜຶ່ງ. ຕໍ່ມາເຮົາມາໃຊ້ໂບ ໂບຕົວນີ້. ໃຫ້ເຮົາມາທີ່ Insert ມາທີ່ Icon ບ່ອນນີ້. ໃນສ່ວນຂອງຄຳສັ່ງ Icon ມັນຂຶ້ນກັບເວີຊັນເດີ, ບາງເວີຊັນທີ່ມັນຍັງແບບ ຍັງເປັນເວີຊັນເກົ່າຢູ່ ຈະບໍ່ມີ Icon ຕົວນີ້, ຕ້ອງໄດ້ໄປຊອກຫາໂດຍການໃຊ້ຄຳສັ່ງ Online Picture ຕົວນີ້ແທນ. ຂ້ອຍຈະໃຊ້ Icon ຕົວນີ້ ແລ້ວພິມຄຳວ່າ Ribbon ລົງໄປ. ມີແຕ່ອັນດຽວ ບໍ່ມີໃຫ້ເລືອກ, ມີແຕ່ອັນດຽວ ບໍ່ມີໃຫ້ເລືອກ. ແຕ່ຖ້າວ່າເຈົ້າພິມຢູ່ໃນ Online Picture ມັນຈະມີຫຼາຍຕົວໃຫ້ເລືອກ. ຄລິກໃສ່ໝາຍຕິກແນວນີ້ ແລ້ວກົດ Insert ຈະໄດ້ມາແບບນີ້. ຈັບເຄື່ອນຍ້າຍຍາກ ຕ້ອງໄດ້ຄລິກໃສ່ບ່ອນນີ້ກ່ອນ. ຖ້າວ່າຢູ່ໃນຄຳສັ່ງຕົວນີ້ ມັນຈະຈັບເຄື່ອນຍ້າຍຍາກ, ໃຫ້ເຮົາເລືອກເປັນຄຳສັ່ງ In front of text ມັນຈະຈັບເຄື່ອນຍ້າຍງ່າຍ. ນີ້ ເວລາເອົາເມົາສ໌ໄປຊີ້ໃສ່ ມັນຈະຂຶ້ນເປັນ In front of text ຄລິກ ຈາກນັ້ນເຮົາກໍຈັບເຄື່ອນຍ້າຍໄປໃສ່. ຢາກປັບຂະໜາດ, ໃນກໍລະນີທີ່ຢາກປັບຂະໜາດໃຫ້ມັນສົມສ່ວນກັນ, ບໍ່ໃຫ້ມັນແບບຍືດຂຶ້ນເກີນໄປ ຫຼື ຍືດໄປຂ້າງເກີນໄປ, ແນະນຳໃຫ້ປັບໂດຍການດຶງເອົາຈຸດຄ້າງສີ່ຈຸດນີ້. ມັນຊິເປັນສົມສ່ວນຫຼາຍກວ່າ, ຄລິກຊ້າຍຄ້າງໄວ້ດຶງຂຶ້ນເດ, ມັນກໍຊິຂະຫຍາຍແບບສົມສ່ວນເນາະ. ອັນນີ້ເຮັດໃຫ້ເບິ່ງໝົດສີ່ທິດທາງເລີຍ. ປະມານນີ້. ກົດຄີບອດຄ່ອຍໆ ແທັບໆໆໆ ໃຫ້ມັນເຊິ່ງກັນທັງສອງຂ້າງແບບນີ້. ອັນນີ້ມັນເປັນສີດຳເນາະ, ຢາກປ່ຽນເປັນສີອື່ນ ເຮົາກໍມາທີ່ Graphic Fill. ໂຕນີ້ຈະຂຶ້ນມາໄດ້ກໍຕໍ່ເມື່ອເຮົາຄລິກໃສ່ຮູບໂຕນີ້, ອັນນີ້ມັນຈະຂຶ້ນມາເດີ. ມັນຄ້າຍໆກັບເປັນການຕັ້ງຄ່າເພີ່ມເຕີມຫັ້ນນະ, ແທັບໂຕນີ້. ເລືອກສີທີ່ຕ້ອງການ, ສີໃນທີ່ນີ້ຂ້ອຍຢາກໄດ້ເປັນສີໂຕນີ້. ເດ ມັນກໍຈະເປັນລັກສະນະແບບນີ້. ຄັນຢາກໃສ່ເອຟເຟັກໃຫ້ມັນຄືກັບໂຕນີ້ຂອງຂ້ອຍ ກໍໄປທີ່ເອຟເຟັກ ແລ້ວເລື່ອນລົງມາ, ມັນຈະມີຫຼາຍເອຟເຟັກ, ເອຟເຟັກແບບນີ້ບໍ່? ເຮົາເລື່ອນເມົາສ໌ໄປຈີ້ໃສ່ຊື່ໆນະ, ມັນກໍຈະຫຼິ້ນເອຟເຟັກໂຕນັ້ນໃຫ້ເຮົາເບິ່ງພ້ອມເລີຍ ວ່າເປັນລັກສະນະແບບໃດ. ເຫັນບໍ່? Shadow ກໍຈະເປັນເງົາໂຕນີ້, ແຕ່ຂ້ອຍຈະມາໃສ່ເປັນໂຕນີ້ເລີຍ, ໂຕ 3D ບໍ່ແມ່ນ 3D ໂຕ 3D. ລືມລະ. ອໍ ໂຕນີ້. ໂຕນີ້ມາ Shadow ແລ້ວກໍຄ່ອຍໆເລືອກເປັນໂຕນີ້ ກໍຈະໄດ້ລັກສະນະແບບນີ້. ຄັນໄດ້ຍິນສຽງແຈ້ງເຕືອນຕິລິງ ຕິລິງ ບໍ່ຕ້ອງຕົກໃຈເດີ. ສຽງເມົາສ໌ມັນ ເຂົາເອີ້ນວ່າມັນຢາກອັນນັ້ນນະ ມັນຢາກລົ້ມ ແລ້ວມັນກໍເປັນແນວນັ້ນ. ຂ້ອຍເອົາໂຕນີ້ຊະ ຈະໄດ້ແບບນີ້. ອັນນີ້ເຮົາກົດ Fix Position ໄວ້ຄືເກົ່າ. ເລືອກເປັນ 3D ເພີ່ມອີກກໍໄດ້. ຄືຂ້ອຍເລືອກເປັນ 3D Rotate ຕົວນີ້ເພີ່ມອີກ ເປັນສອງໂຕ. ຄລິກໃສ່ໂຕນີ້ ແທັບໂຕນີ້ນີ້ ແລ້ວມາໃສ່ເອຟເຟັກໃຫ້ມັນ. ມາເອຟເຟັກ ມາທີ່ Shadow Shadow ຈະເປັນເງົາເນາະ ໃຫ້ມັນແບບມີເງົາຕົກໄປໜ້ອຍໜຶ່ງ ມັນຈະເພີ່ມຄວາມ ເຂົາເອີ້ນວ່າ ຄວາມສົມຈິງໃຫ້ໂຕປ້າຍໂຕນີ້ຂອງເຮົາ. ນີ້ ມັນຈະເປັນລັກສະນະເງົາກະທົບແບບນີ້. ເປັນອັນສຳເລັດ, ກຣຸບໄວ້ກ່ອນ ດຽວມັນຊິອັນເຄື່ອນ. ຄລິກໃສ່ດ້ານລ່າງ ກົດ Control ຄ້າງໄວ້ ເລື່ອນເມົາສ໌ໄປໃສ່ໂຕດອກນີ້ ຄລິກໃສ່ອີກເທື່ອໜຶ່ງ ຈະເປັນລັກສະນະແບບນີ້ ແປວ່າສາມາດເລືອກໄດ້ທັງສອງໂຕແລ້ວ. ຈາກນັ້ນຄລິກຂວາ ໄປທີ່ກຣຸບ ແລ້ວເລືອກກຣຸບແບບນີ້ ເປັນການກຣຸບມັນໄວ້ ເວລາເຮົາຈັບຍ້າຍກໍສາມາດຍ້າຍໄດ້ບາດດຽວເລີຍ. ຈະເຫັນວ່າມັນໂດດຂຶ້ນມາຂ້າງໜ້າຄືເກົ່າແມ່ນບໍ່? ບໍ່ຕ້ອງຕົກໃຈ, ກໍໄປທີ່ Shape Format ບ່ອນນີ້ Send Behind Text ຄືເກົ່າ. ສຳເລັດ. ຕໍ່ມາກໍຈະເປັນໂຕນີ້ Ribbon ຂອງເຮົາ. ມາທີ່ Insert ຄືເກົ່າ, Shape ຄືເກົ່າ, ລົງມາບ່ອນ Ribbon ຂອງເຮົານີ້. ບໍ່ແມ່ນ Ribbon ນີ້ ເປັນຄື້ນແບບນີ້. ເລືອກເອົາວ່າເຮົາມັກແບບໃດ. ຂອງຂ້ອຍ ຂ້ອຍຈະເລືອກເປັນໂຕທີໜຶ່ງທີ່ຂ້ອຍໝາຍໄປນີ້. ນີ້ ໂຕນີ້ ໂຕທີ່ຂ້ອຍເລືອກ. ຄລິກຊ້າຍເທື່ອໜຶ່ງ, ຈາກນັ້ນຄລິກຊ້າຍຄ້າງໄວ້ ແລ້ວລາກປັບວາງ. ເຫັນສອງຈຸດນີ້ບໍ່? ນີ້ ຈຸດສີເຫຼືອງນີ້ນະ. ເລື່ອນເມົາສ໌ໄປໃສ່ ແລ້ວເມົາສ໌ຈະເປັນລັກສະນະແບບນີ້ ເປັນເມົາສ໌ສີຂາວ. ຄລິກຊ້າຍຄ້າງໄວ້ ດຶງລົງ ມັນຈະເປັນການບີບໃຫ້ນ້ອຍລົງ, ດຶງຂຶ້ນ ມັນຈະເປັນການບີບໃຫ້ກວ້າງຂຶ້ນ. ໂຕນີ້ເດ້ ຄລິກຊ້າຍຄ້າງໄວ້ ດຶງບໍ່ໄດ້ແລ້ວ ເພາະມັນຈ້ຳແລ້ວ, ມີແຕ່ດຶງອອກເທົ່ານັ້ນ. ເຮັດໃຫ້ເສັ້ນມັນນ້ອຍລົງວ່າຊັ້ນຊະ. ໄດ້ແບບນີ້ແລ້ວ ຈັບຂະຫຍາຍ ຂະຫຍາຍໃຫ້ມັນສຸດສົ້ນເລີຍ, ຕັ້ງແຕ່ສົ້ນນີ້ຈົນໄປຮອດສົ້ນນີ້. ແບບນີ້ ກໍເປັນອັນສຳເລັດ. ມັນກໍຈະເປັນເວົ້າແບບນີ້ໃຫ້ເຮົາ. ຕໍ່ໄປເຮົາຈະເຮັດຫຍັງ? ເຮົາກໍຄລິກໃສ່ແລ້ວໄປປ່ຽນສີຊື່ໆ. ຄລິກໃສ່ Shape Format ແລ້ວມາທີ່ສີໂຕນີ້, ຂ້ອຍຈະເລືອກເປັນໂຕໝາກຄໍຄືເກົ່າ, Outline ຂ້ອຍຈະເອົາອອກຄືເກົ່າ, ກໍໄດ້ມາແບບນີ້. ໄດ້ແລ້ວ, ແຕ່ວ່າໂຕນີ້ຈະເຫັນວ່າມັນມີເງົາເນາະ, ຂອງຂ້ອຍຍັງບໍ່ມີເງົາເທື່ອ. ໄປໃສ່ເງົາໃຫ້ມັນກ່ອນ, ໄປທີ່ Shape Format ເລືອກ Shadow ຄືເກົ່າ. ສັງເກດ ນີ້ ພວກເຈົ້າສັງເກດເຫັນບໍ່? ມັນຈະມີເງົາກະທົບນີ້ນະ, ແມ່ນຕົວຢ່າງ. ຄັນເຈົ້າຢາກໃຫ້ມັນກະທົບໄປທາງໃດ ເຈົ້າກໍເລືອກໂຕນັ້ນ. ອັນນີ້ຂ້ອຍຢາກໃຫ້ມັນກະທົບຂຶ້ນເທິງ, ຂ້ອຍກໍຈະເລືອກເປັນໂຕນີ້ ຫຼືວ່າຈະເປັນໂຕນີ້ກໍໄດ້ ທີ່ມັນນອນຢູ່ໃນໝວດໝູ່ແບບກະທົບຂຶ້ນທາງເທິງຫັ້ນນະ. ເອົາເມົາສ໌ໄປຊີ້ໃສ່ເດ້ ມັນກໍຈະເປັນແບບນີ້. ຂ້ອຍເອົາເປັນຕົວກາງໆເດ້ ສະທ້ອນຂຶ້ນທາງເທິງແບບນີ້. ຕໍ່ມາກໍເປັນໂຕສີເຫຼືອງເນາະ. ກັອບປີ້ໂຕນີ້ອອກມາເລີຍ. ຄັນໃຜບໍ່ຢາກແຕ້ມໃໝ່ເດ້ ກັອບປີ້ໂຕນີ້ອອກມາເລີຍ. Control D Control ແລ້ວກໍຕົວ D D dog ຫັ້ນນະ. ມັນຈະເປັນການກັອບປີ້ແລ້ວກໍວາງພ້ອມ ຈັບໂຍນອອກມາ. ປ່ຽນສີ ປ່ຽນເປັນສີເຫຼືອງ ຫຼື ສີຫຍັງກໍໄດ້ທີ່ເຈົ້າຕ້ອງການ. ຂ້ອຍຈະເອົາເປັນສີແບບນີ້ ເອົາສີນີ້ເລີຍ. ຈາກນັ້ນໃຫ້ໃຊ້ຄີບອດກົດໄປທາງຂວາ ເພື່ອຫຍັບໃຫ້ມາເຫັນທາງປາຍມັນໜ້ອຍໜຶ່ງ. ບໍ່ຕ້ອງຫຍັບຫຼາຍກໍໄດ້ ຫຍັບໜ້ອຍດຽວ ໃຫ້ເຫັນທາງປາຍມັນຕົວນີ້. ແລ້ວມາທີ່ບ່ອນຈຸດຈ້ຳນີ້ຄືເກົ່າ ເລືອກເປັນ Edit Point ຄືເກົ່າ ເພາະເຮົາຈະປັບມັນແບບນີ້. ຄລິກຂວາໃສ່ຕຳແໜ່ງນີ້ ເອົາເມົາສ໌ມາຈີ້ໃສ່ບ່ອນສີດຳ ສີ່ຫຼ່ຽມນີ້ນະ ແລ້ວເມົາສ໌ຈະເປັນລັກສະນະນີ້ເນາະ. ຄລິກຂວາ ຈາກນັ້ນກໍເລືອກຄຳວ່າ Delete Point ເຮົາຈະລົບ point ຕົວນີ້ອອກໄປ ເພາະເຮົາບໍ່ຢາກໄດ້. ມັນຈະເປັນລັກສະນະແບບນີ້. ໃຫ້ຄລິກໃສ່ໂຕນີ້ອີກ ໂຕສີດຳນີ້ ເມົາສ໌ຈະເປັນແບບນີ້ ຕ້ອງສັງເກດເມົາສ໌ເດີ. ແລ້ວມາບ່ອນນີ້ ນີ້ ໂຕເສັ້ນສີຟ້າ ແລ້ວກໍມີປາຍສີ່ຫຼ່ຽມນີ້ນະ ເອົາເມົາສ໌ໄປໃສ່ບ່ອນສີ່ຫຼ່ຽມ ຄລິກຊ້າຍຄ້າງໄວ້ ດຶງລົງ. ຕະກີ້ເຮົາຈະເຫັນວ່າມັນຈະມີຄວາມໄຂວ້ກັນແມ່ນບໍ່? ຄັນໃຜມັກແບບນັ້ນກໍໄດ້ຄືກັນ ແຕ່ຂ້ອຍຈະດຶງມັນລົງແບບນີ້ກ່ອນ. ເອົາຂຶ້ນກ່ອນ. ແລ້ວຈະມີອີກອັນໜຶ່ງຢູ່ນີ້ ໃຫ້ເຮົາຄລິກຊ້າຍຄ້າງໄວ້ ແລ້ວກໍດຶງມັນລົງໜ້ອຍໜຶ່ງ. ລາກຍາວອອກມາໂລດ. ຄັນເຮົາລາກຍາວສ່ຳໃດ ໃນການເວົ້າໂຄ້ງຂອງມັນກໍຈະຍາວສ່ຳທີ່ເຮົາລາກ. ແບບນີ້ແລ້ວກໍວາງ. ຈາກນັ້ນກໍກັບມາຄລິກໃສ່ສີດຳ ຄລິກຊ້າຍຄ້າງໄວ້ແລ້ວດຶງຂຶ້ນ. ດຶງປະມານນີ້ ແລ້ວກໍວາງກ່ອນ. ຈະເຫັນວ່າເສັ້ນມັນຈະມີຄວາມແບບໄຂວ້ກັນໜ້ອຍໜຶ່ງ ເຮົາກໍຄລິກຊ້າຍຄ້າງໄວ້ ດຶງອີກໜ້ອຍໜຶ່ງ ໃຫ້ເສັ້ນມັນບໍ່ຕ້ອງໄຂວ້ກັນ. ນີ້ ມັນຈະເປັນແບບນີ້. ກົດຄີບອດຫຍັບໄປທາງຊ້າຍ ເພື່ອເຮົາຈະເຫັນຈຸດຟາກນີ້. ເລື່ອນເມົາສ໌ໄປໃສ່ຈຸດສີດຳນີ້ ຄລິກຊ້າຍເທື່ອໜຶ່ງ. ກົດຊິບຄ້າງໄວ້ ຄລິກຊ້າຍຄ້າງໄວ້ ດຶງມັນລົງມາ ດຶງມັນໃຫ້ປະມານທີ່ເຮົາຕ້ອງການ ແລ້ວວາງ. ຈາກນັ້ນກໍມາດຶງໂຕນີ້ ຄລິກຊ້າຍຄ້າງໄວ້ ແລ້ວລາກມັນລົງ ດຶງມັນຍາວອອກມາ ເພື່ອໃຫ້ຄວາມເວົ້າຂອງມັນນີ້ເວົ້າລົງຕາມທີ່ເຮົາດຶງ ປະມານນີ້. ຫຍັບໄປທາງຂວາອີກ ເພື່ອໃຫ້ມັນເຫັນໂຊນນີ້. ຄລິກໃສ່ ໂອ້ຍ ຄອນໂທລ Z ດຶງຜິດສາຍ ຕ້ອງດຶງສາຍນີ້ ແບບນີ້. ແລ້ວຫຍັບໄປທາງອັນນັ້ນອີກ ຄ່ອຍໆຫຍັບໄປຫຍັບມາ ເພື່ອທີ່ຈະມາເບິ່ງໂຕນີ້ຂອງເຮົາ. ບໍ່ເປັນຫຍັງ ຄລິກໃສ່ພອຍໃໝ່. ປະມານນີ້ ຂອງຂ້ອຍ ຂ້ອຍຈະເອົາປະມານນີ້ ແລ້ວກໍຄລິກອອກ. ຈາກນັ້ນຄລິກຊ້າຍ ດຶງມັນມາ. ເຮົາຈະເຫັນວ່າທາງປາຍມັນນີ້ຈະບໍ່ມີແບບມານີ້ປານໃດເນາະ. ກັບໄປທີ່ Shape Format ຄືເກົ່າ ເລືອກພອຍຄືເກົ່າ ແລ້ວເຮົາກໍດຶງໂຕນີ້ຂຶ້ນມາທາງເທິງ ຄລິກຊ້າຍຄ້າງໄວ້ແລ້ວດຶງຂຶ້ນມາໂລດ. ຄລິກອອກ ນີ້ຈະເປັນລັກສະນະແບບນີ້ ມັນຈະມີຄວາມແບບເປັນເສັ້ນໄຂວ້ກັນໄປແບບນີ້. ອັນນີ້ຂ້ອຍຈະເຮັດໂໝດໃໝ່ ຂ້ອຍຈະເຮັດແບບມີຄວາມທາງປາຍຕັດໜ້ອຍໜຶ່ງ. ຖ້າເປັນຕົ້ນແບບຂອງຂ້ອຍຈະເປັນແບບນີ້ ຈະເປັນລັກສະນະວ່າຫາຍໄປເລີຍ ຄືກົມກືນກັນໄປເລີຍນະ ຕ່າງກັນເນາະ. ນີ້ ໂຕນີ້ຈະເປັນລັກສະນະແບບປັດໄປແບບນີ້ ກໍເປັນອັນສຳເລັດ. ມັນອາດຈະຍາກບ່ອນທີ່ເຮົາປັບຄວາມໂຄ້ງ ແຕ່ເຮົາຄ່ອຍໆປັບໄປເທື່ອລະເລັກເທື່ອລະນ້ອຍ ມັນກໍຊິງາມ. ຂອງຂ້ອຍກໍໃຊ້ເວລາຄືກັນ ຈະເຫັນວ່າຂ້ອຍໃຊ້ເວລາໃນການປັບຫຼາຍເຕີບ. ບາດນີ້ກຣຸບ ບາດນີ້ ອໍ ລືມໄຮໄລສີມັນ ຄລິກໃສ່ ແລ້ວມາທີ່ Shape Format ເລືອກບ່ອນນີ້ ແລ້ວມາບ່ອນນີ້. ເນື່ອງຈາກວ່າໂຕນີ້ຈະເປັນສີດ້ານໃນ ສີຂອບເຮົາບໍ່ໄດ້ໃຊ້ ເຮົາກໍຕ້ອງມາບ່ອນ Gradient ບ່ອນນີ້ ແລ້ວເລືອກວ່າເຮົາຢາກໄຮໄລມັນແບບໃດ. ແຕ່ຂ້ອຍຈະເລືອກເປັນ More ເພາະຂ້ອຍຢາກໄຮໄລຄືແບບດຽວກັບຂອບ ເລືອກ More Gradient ນີ້ເອົາ ແລ້ວກໍເລືອກ Gradient ຄືເກົ່ານີ້ ແບບດຽວກັນເປະ. ມັນກໍຈະໄຮໄລຄືແບບດຽວກັບຂອບ ໂຕຕັ້ງຄ່າເກົ່າຂອງຂອບນັ້ນແຫຼະ. ນີ້ຈະໄດ້ແບບນີ້ເລີຍ ມີຄວາມໄຮໄລຄືຂອບ. ເປັນອັນສຳເລັດກຣຸບ. ບາດນີ້ກົດຄອນໂທລຄ້າງໄວ້ ຄລິກໃສ່ໂຕສີນີ້. ຄັນວ່າເຮົາກຣຸບ ເຮົາຕ້ອງເລືອກວ່າໃຫ້ມັນຢູ່ໜ້າຂອບ ຫຼື ຫຼັງຂອບ. ຖ້າໜ້າຂອບມັນຈະໜ້າຂອບນຳກັນ, ຖ້າຫຼັງຂອບມັນຈະຫຼັງຂອບນຳກັນເລີຍ. ແຕ່ຖ້າວ່າຈະເປັນຄືຂອງຂ້ອຍ ຕົວຢ່າງຂອງຂ້ອຍ ມີຕົວໜຶ່ງຫຼັງຂອບ ຕົວໜຶ່ງໜ້າຂອບ ແປວ່າຈະບໍ່ໄດ້ກຣຸບ. ຂ້ອຍຈະເຮັດໃຫ້ເບິ່ງກ່ອນ. ຄັນຂ້ອຍບໍ່ໄດ້ກຣຸບ ຂ້ອຍກໍຕິກໃສ່ໂຕສີມະຄໍ ແລ້ວກໍເລືອກເສັ້ນເດ ມັນກໍຈະເປັນແບບນີ້ ນີ້. ແຕ່ຖ້າຂ້ອຍກຣຸບ ມັນກໍຈະໄປທາງຫຼັງນຳກັນ ເພາະວ່າມັນເປັນອັນດຽວກັນເດ້ ຄຳສັ່ງມັນກໍຕ້ອງເປັນອັນດຽວກັນ ມັນກໍຈະຫຼັງນຳກັນແບບນີ້. ແຕ່ວ່າບ່ອນນີ້ເຮົາຈະເບິ່ງບໍ່ຄ່ອຍເຫັນປານໃດ ເພາະວ່າໂຕແບບຕະກີ້ງາມກວ່າ. ໂອ້ຍ ແບບນີ້ຈະງາມກວ່າ. ສະນັ້ນຂ້ອຍຈະບໍ່ກຣຸບເດີ ຂ້ອຍຈະບໍ່ກຣຸບ. ຄັນໃຜຈະກຣຸບກໍໄດ້ຄືກັນ. ຂ້ອຍຈະໃຫ້ໂຕສີມະຄໍຢູ່ທາງຫຼັງ ຄື Send to Backward ກໍແລ້ວ. ສ່ວນສີເຫຼືອງນີ້ຂ້ອຍຈະໃຫ້ມັນຢູ່ທາງໜ້າ. ຄັນຂອງໃຜໄປຢູ່ທາງຫຼັງກໍໃຫ້ເລືອກ Bring Backward. ຄັນຂອງໃຜໄປທາງຫຼັງແດ່ ຄັນບໍ່ໄດ້ໄປທາງຫຼັງແລ້ວກໍແລ້ວ Bring Backward ມັນກໍຈະຂຶ້ນມາຢູ່ໜ້າຂອບແບບນີ້ ຈະມີຄວາມແບບຊ້ອນທັບກັນໄປງາມແບບນີ້. ເປັນອັນສຳເລັດໃນສ່ວນຂອງຂອບຂອງເຮົາ. ຕໍ່ມາກໍຈະມາເຮັດເປັນໃບ Certificate. ຂ້ອຍຂໍອະນຸຍາດກັອບເລີຍເດີ ເພື່ອຄວາມວ່ອງໄວ. ໄປທີ່ Insert ເລືອກ Shape ເລືອກເປັນຕົວ A ຕົວນີ້. ເນື່ອງຈາກວ່າເຮົາຈະວາງຕຳແໜ່ງທີ່ເຮົາຕ້ອງການ, ຄລິກຊ້າຍຄ້າງໄວ້ແລ້ວລາກ, ເຮົາບໍ່ສາມາດພິມລົງເຈ້ຍໂດຍກົງໄດ້. ເອົາສີດ້ານໃນອອກ ມັນມີສີດ້ານໃນເດ້. ເອົາສີດ້ານໃນອອກ ແລ້ວກໍເອົາຂອບດ້ານນອກອອກກ່ອນ. ຈາກນັ້ນພິມຂໍ້ຄວາມ ອັນນີ້ຈະເປັນ certificate ແມ່ນບໍ່? ສົມມຸດວ່າຂ້ອຍພິມມາແບບນີ້ແລ້ວ ຄລິກຊ້າຍຄ້າງໄວ້ ລາກທາສີ ໄປທີ່ Home ປັບຂະໜາດຕົວອັກສອນຕາມຄວາມຕ້ອງການຂອງເຮົາ. ຕົວນັ້ນຂ້ອຍບໍ່ແນ່ໃຈວ່າເທົ່າໃດ 36 ຫຼື 48 36 ປັບຂະໜາດຂອບໜ້ອຍໜຶ່ງ ໃຫ້ມັນພໍດີກັນ. ໄປທີ່ Shape Format ແລ້ວມາໃນໝວດຕົວ A ບາດນີ້. ໝວດ A ນີ້ຈະເປັນການຕົບແຕ່ງສະເພາະຕົວອັກສອນ. ຖ້າເຈົ້າໄປໝວດນີ້ຈະເປັນການຕົບແຕ່ງຂອບມັນພ້ອມເລີຍ, ມັນຄົນລະໝວດກັນ. ໃຫ້ມາໝວດຕົວ A ນີ້. ເລືອກປ່ຽນໜັງສືເປັນສີຫຍັງ? ເອົາເປັນສີ ຢາກໄດ້ເປັນສີທອງຄືກັນ ກໍໃສ່ເປັນສີທອງ ແບບນີ້. ຄັນຢາກໃຫ້ມັນໄຮໄລ ໃນນີ້ຂອງຂ້ອຍເປັນໄຮໄລເດ້ນີ້. ຢາກໃຫ້ມັນແບບເປັນເງົາກະທົບ ເຈົ້າກໍມາ ແລ້ວເລືອກເປັນເງົາກະທົບ. ມາບ່ອນນີ້ ບໍ່ຄ່ອຍໄດ້ໃຊ້ ບໍ່ຄ່ອຍໄດ້ໃຊ້ ກໍຈະມີຄວາມຫຼົງໆລືມໆໜ້ອຍໜຶ່ງ. Shadow ແລ້ວກໍເລືອກຮູບແບບເງົາກະທົບທີ່ຕ້ອງການ. ຂ້ອຍຈະເອົາເປັນໂຕນີ້. ນີ້ ຈະໄດ້ເປັນເງົາກະທົບມາແບບນີ້. ຈາກນັ້ນກໍຄ່ອຍໆຈັບວາງ. ອັນນີ້ເຮົາບໍ່ສາມາດໃຊ້ໂຕນີ້ໄດ້ ເນື່ອງຈາກວ່າໂຕນີ້ມັນຈະ align ໃຫ້ເຄິ່ງເຈ້ຍ, ແຕ່ວ່າອັນນີ້ຂອງເຮົາເຄິ່ງເຈ້ຍບໍ່ໄດ້ ເພາະມັນມີໂຕນີ້ບັງຢູ່ເນາະ. ເຮົາກໍໃສ່ເອົາ ຈະ align ເຄິ່ງເຈ້ຍກໍໄດ້ ມັນກໍຈະເປັນແບບນີ້ ເຄິ່ງເຈ້ຍເປະເລີຍນີ້. ແລ້ວກັອບໂຕນີ້ອອກມາ. ຖ້າເຮົາກັອບໂຕນີ້ອອກມາ ເຮົາຈະບໍ່ໄດ້ຕັ້ງຄ່າແບບປ່ຽນສີ ປ່ຽນອັນນັ້ນອັນນີ້ຄືນຫຼາຍເທື່ອນະ. ກັອບໂຕນີ້ອອກມາແລ້ວມັນຈະມີແຕ່ປ່ຽນຕົວໜັງສືຢ່າງດຽວກັບປ່ຽນຂະໜາດ. Control D ຄືກັອບແລ້ວກໍວາງ, ຈາກນັ້ນກໍດຶງມັນລົງມາ. ໃສ່ຂໍ້ຄວາມທີ່ເຮົາຕ້ອງການ. ອັນນີ້ຂ້ອຍຈະໃສ່ວ່າ of excellence. ມັນມີຂະໜາດໃຫຍ່ຈົນເບິ່ງບໍ່ເຫັນ, ບໍ່ຕ້ອງຕົກໃຈ. ຄລິກຊ້າຍຄ້າງໄວ້, ລາກເລືອກ, ປັບຂະໜາດໃຫ້ມັນນ້ອຍລົງມາ. ປະມານເທົ່າໃດ? ຕ້ອງກັບໄປເບິ່ງວ່າເທົ່າໃດ? 22. ແລ້ວກໍຄ່ອຍໆຫຍັບຄີບອດ. ສັງເກດຕົວໜັງສືໃຫ້ມັນພະຍາຍາມເຄິ່ງກັນ. ອັນນີ້ໃຊ້ຄວາມອັນນັ້ນຂອງຕົວເອງເລີຍ. ປະມານນີ້. ຢ່າລືມ Fix Position Context ໄວ້ແດ່. ອັນນີ້ກໍຈະເປັນບ່ອນຂີດນີ້ເນາະ, ຕົວຂີດນີ້ເຮົາໄດ້ຂີດຂຶ້ນເອງ. ໄປທີ່ Insert Shape Format ເລືອກຕົວເສັ້ນຊື່ເສັ້ນດຽວນີ້. ມືເບື້ອງໜຶ່ງກົດ Shift ຄ້າງໄວ້, ມືອີກເບື້ອງໜຶ່ງຄລິກເມົາສ໌ຊ້າຍຄ້າງໄວ້ ແລ້ວລາກເມົາສ໌. Shift ບໍ່ຕ້ອງປ່ອຍເດີ້. ປ່ອຍເມົາສ໌ກ່ອນ ແລ້ວຈຶ່ງປ່ອຍ Shift ແບບນີ້. ເສັ້ນມັນຈະຊື່ເປະ. ແລ້ວເຮົາກໍມາທີ່ບ່ອນ Shape Outline ເລືອກສີທີ່ເຮົາຕ້ອງການ ພ້ອມກັບຄວາມໜາຂອງສີ. ຂ້ອຍຈະເລືອກເປັນສີຕົວນີ້. ເອົ້າ ມັນຄືຢາກອັນນັ້ນໜ້ອຍໜຶ່ງ. ເລືອກສີໃໝ່ເອົາຊະ ມັນ ເລືອກຄວາມໜາຂອງເສັ້ນແບບນີ້ ປະມານ 3 ແລ້ວສີຟອນຄືກັນ ເລືອກຢູ່ບ່ອນຕົວ A ເດີ ສີຟອນ ກໍຈະໄດ້ມາແບບນີ້. ສ່ວນຕົວນີ້ໃຫ້ກັອບອອກມາ Control D ກໍໄດ້ ນີ້ ມັນຈະເປັນການກັອບແລ້ວກໍວາງພ້ອມ. ຄັນຢາກໃຫ້ມັນພຽງກັນເປະ ໃຫ້ເຈົ້າກົດຄີບອດເລື່ອນມັນຂຶ້ນໄປກ່ອນ ໃຫ້ມັນທັບເສັ້ນຕົວນີ້ກ່ອນ. ມັນທັບແປວ່າມັນເຄິ່ງກັນແລ້ວແມ່ນບໍ່? ຊຶ່ງກົດຄີບອດໄປທາງຊ້າຍ ເອີຍ ທາງຂວາ ນີ້ມັນກໍຈະເລື່ອນນະ ເລື່ອນໄປ ແບບນີ້. ແຕ່ມັນຊິມາ ຈຸໂຕນີ້ ຢາກຈຸໂຕນີ້ໂພດເນາະ ເຮົາກໍເລື່ອນໂຕນີ້ອອກໄປກໍໄດ້ ຄລິກໃສ່ມັນ ແລ້ວກໍເລື່ອນອອກມາໜ້ອຍໜຶ່ງ ເດ້ ເປັນອັນສຳເລັດ. ເພື່ອຄວາມອັນນັ້ນ ເຮົາກໍກຣຸບມັນໄວ້ ຄລິກຊ້າຍໃສ່ໂຕນີ້ ກົດ Control ເຂົ້າໄວ້ ເລື່ອນເມົາສ໌ໄປໃສ່ ສັງເກດເມົາສ໌ຕ້ອງມີເລກບວກແບບນີ້ກ່ອນ ຈຶ່ງຄລິກເລືອກ ເລື່ອນເມົາສ໌ໄປ ຄ່ອຍໆເລື່ອນເມົາສ໌ເປັນເລກບວກແບບນີ້ກ່ອນ ແລ້ວຈຶ່ງຄລິກ Control ກົດຄ້າງໄວ້ ຫ້າມວາງ ຄລິກ ຈາກນັ້ນຈຶ່ງວາງ Control ແລ້ວກໍຄລິກຂວາ ໄປທີ່ກຣຸບ ມັນຈະເປັນອັນດຽວກັນ ຈັບຍ້າຍໄປນຳກັນ. ຂ້ອຍກໍລືມຟ້າວກຣຸບ ຂຽນຍັງບໍ່ແລ້ວເທື່ອ ບໍ່ເປັນຫຍັງ ຄລິກໃສ່ ຄັນມັນເປັນໃຫຍ່ແບບນີ້ ເຮົາກໍຄລິກໃສ່ຕົວນ້ອຍອີກຮອບໜຶ່ງ ແລ້ວກໍ Control D ຈັບມັນລາກອອກມາ. ໂອ້ໂອ້ Control C ເອົາກໍໄດ້ ແລ້ວກໍຄລິກໃສ່ນອກ Control V ແບບນີ້. ກົດຄີບອດຍ້າຍມັນລົງມາ ຍ້າຍມັນລົງມາ ກົດ Shift ຄ້າງໄວ້ ເລື່ອນເມົາສ໌ໄປໃສ່ບ່ອນປາຍວົງມົນນີ້ ເມົາສ໌ຈະເປັນລັກສະນະສັນຍະລັກແບບນີ້ເນາະ ຄລິກຊ້າຍຄ້າງໄວ້ ແລ້ວລາກໄປທາງຂວາ ປັບຂະໜາດຄວາມຍາວຂອງມັນ ແລ້ວວາງເມົາສ໌ກ່ອນຈຶ່ງວາງ Shift ໄປທີ່ Shape Format ປັບຂະໜາດຂອງຄວາມໜາ ປະມານນີ້. ປ່ຽນສີເປັນສີຂອງ ໃຫ້ມັນຢູ່ກາງໆ ປ່ຽນສີຂອງຂ້ອຍເປັນສີໝາກຄໍ່ເດີ ສີກົມ ບ້ານຂ້ອຍເອີ້ນໝາກຄໍ່ ແບບນີ້. ບລັອກໂຕນີ້ຄືກັນ ນີ້ ຕິກໃສ່ບລັອກໂຕນີ້ ໃຫ້ສັງເກດ ຖ້າມັນເປັນເສັ້ນບະແບບນີ້ ແປວ່າຍັງບໍ່ໄດ້ເທື່ອ ໃຫ້ພວກເຈົ້າຕິກໃສ່ບລັອກກ່ອນ ເລື່ອນເມົາສ໌ໄປໃສ່ ຕິກໃຫ້ບລັອກມັນເປັນເສັ້ນຫຼ່ຽມແບບນີ້ກ່ອນ ຖືວ່າມັນໄດ້ແລ້ວ ແລ້ວເຮົາຈຶ່ງຄລິກຂວາ Copy ຄລິກໃສ່ດ້ານນອກ Control V ຫຼືວ່າວາງນັ້ນແຫຼະ ຈັບມາໃສ່ເຄິ່ງກາງ ປ່ຽນເປັນຊື່ ຂ້ອຍຈະໃສ່ເປັນ Name ລາລາ Surname ຄລິກຊ້າຍຄ້າງໄວ້ ເລືອກ ປ່ຽນສີຟອນ ຂ້ອຍຈະເອົາເປັນສີໝາກຄໍ່ຄືເກົ່າ ແລ້ວກໍປ່ຽນຟອນເພື່ອຄວາມສວຍງາມ. ອັນນີ້ຈະເປັນ Times New Roman ໝົດເລີຍ ຂ້ອຍຈະປ່ຽນເປັນຕົວນີ້ Great Wrapper ແລ້ວກໍປັບຂະໜາດຟອນໄປທີ່ປະມານ 36 ກໍພໍແລ້ວ. ຈະໄດ້ມາແບບນີ້ ຄືຕົວນ້ອຍ ຂອງເຂົາເທົ່າໃດ 36 ຄືກັນ. ເມື່ອໄດ້ແລ້ວກໍກັອບບລັອກນີ້ລົງມາຄືເກົ່າ. ຕະກີ້ທີ່ເຮົາ Control C ໄປແລ້ວຫັ້ນນະ ແລ້ວເຮົາບໍ່ໄດ້ copy ອີ່ຫຍັງແລ້ວຫັ້ນນະ ໃຫ້ເຮົາ Control V ຮອບໜຶ່ງກໍໄດ້ເລີຍ. ນີ້ຈະໄດ້ມາຄືກັນ. ແລ້ວເຮົາກໍລາກມາໃສ່ທາງກ້ອງ ປັບຂະໜາດຟອນໃຫ້ເຫຼືອປະມານ 18 ຫວາ ຫຼືວ່າ 16 ນີ້ ຂ້ອຍໃສ່ໂຕດ້ານເທິງເປັນ 16 ດ້ານລຸ່ມກໍ 16 ຕ່າງແຕ່ສີຟອນ. ອັນນີ້ ໂຕນີ້ຈະເປັນສັບອັນນັ້ນຊື່ເດີ ຄ້າຍໆກັບເປັນຄຳທີ່ໃສ່ເພາະໃຫ້ເຫັນເປັນຕົວຢ່າງຊື່ ບໍ່ໄດ້ມີຄວາມໝາຍຫຍັງດອກ. ຄ່ອຍອັນນັ້ນໄປ ດູດໄປ ດູດຂຶ້ນ. ອັນນີ້ຂ້ອຍຈະກັອບໄວ້ເລີຍ. ໂອ້ຍ ຂ້ອຍກັອບໜັງສືໄປລະ. ພວກເຈົ້າ Control V ຕໍ່ເລີຍເດີ ຄັນວ່າພວກເຈົ້າບໍ່ໄດ້ກັອບ. ຂ້ອຍກັອບໄປແລ້ວ ຂ້ອຍຕ້ອງເອົາໂຕນີ້ລົງອີກ ຂ້ອຍຕ້ອງກັອບໃໝ່. ໄດ້ບໍ່? ບໍ່ໄດ້. ປ່ຽນສີຂໍ້ຄວາມທຳມະດາຊີ້ດອກ. ອັນນີ້ຂ້ອຍເຮັດໃຫ້ເບິ່ງ. ແລ້ວກໍມາບາດນີ້ ຕິກເລືອກເປັນໃຫ້ຂໍ້ຄວາມມາຢູ່ດ້ານກາງ ເພາະຖ້າບໍ່ຊັ້ນມັນຊິໄປຢູ່ທາງແຈນຳກັນໝົດ. ແລ້ວເຮົາກໍປັບຂະໜາດຄວາມຍາວຂອງມັນລົງມາ ປັບຄວາມກວ້າງ ເພື່ອໃຫ້ເຫັນເຕັກໝົດທຸກໂຕ. ນີ້ ຄ່ອຍໆຫຍັບເພື່ອຄວາມສວຍງາມ ດຶງຂຶ້ນໄປ. ຖ້າວ່າມັນມີຄວາມຫ່າງກັນເກີນໄປ ໃຫ້ເຮົາມາທີ່ບ່ອນນີ້ ເລືອກເປັນ 1.0 ແລ້ວກໍ remove space ເພື່ອໃຫ້ມັນຖີ່ກັນເຂົ້າ. ເປັນອັນສຳເລັດ. ສ່ວນຂໍ້ຄວາມເຮັດແບບດຽວກັນ ກໍໄປເອົາຊື່ອອກມາໃໝ່ເລີຍກໍໄດ້ຕົວນີ້. ຄລິກຊ້າຍຄ້າງໄວ້ລາກ. ຢ່າລືມເອົາສີດ້ານໃນອອກ. ຄັນວ່າເຮົາເອົາອອກມາໃໝ່ໆໄດ້ ຕ້ອງເຮັດແບບນີ້. ແຕ່ລະເທື່ອຂ້ອຍໃຊ້ວິທີກັອບມາເດ້. ຕົວນີ້ກໍຈະເປັນ date ວັນທີເນາະ. ໂຕນີ້ຈະໃຫ້ຟອນເປັນ 14 ຊະ ແລ້ວສີຟອນຂ້ອຍຈະໃຫ້ເປັນສີກົມ ໃຫ້ມີ shadow ຄືກັນ ເພື່ອຄວາມສວຍງາມ. Control D ອອກໄປ ຫຍັບຂຶ້ນມາໜ້ອຍໜຶ່ງ ໃຫ້ມັນແບບພໍດີທັບກັນ. ຫຍັບອອກໄປທາງຂວາ ຂະຫຍາຍບລັອກ. ກົດຖືກບໍ່? ອໍ ຖືກເສີຍ. ແບບນີ້ ຖືວ່າເປັນອັນສຳເລັດແລ້ວເດ້ນີ້. ຍັງແຕ່ອັນໂຕຂີດທາງເທິງມັນຫັ້ນ. ກັອບມາເລີຍ ຄັນວ່າບໍ່ຢາກໄປເອົາອອກມາຫຼາຍເທື່ອ. ຄລິກ Control D ແລ້ວກໍກົດຄີບອດຍ້າຍມັນລົງມາ. ຄືຍາວແທ້. ກົດ Shift ຄ້າງໄວ້ ເລື່ອນເມົາສ໌ມາໃສ່ ກົດເມົາສ໌ຄ້າງໄວ້ ລາກມັນເຂົ້າໄປຕາມທີ່ເຮົາຕ້ອງການ. ວາງເມົາສ໌ກ່ອນຈຶ່ງວາງ Shift ຈາກນັ້ນກໍກົດຄີບອດ ໃຫ້ມັນເລື່ອນໄປຕາມຄວາມຕ້ອງການຂອງເຮົາ. ຄັນໃຜທີ່ຈະເຮັດແບບນຳໃຊ້ຕະຫຼອດເລີຍ ມີແຕ່ປ່ຽນເນື້ອໃນ ໃຫ້ໃຊ້ເປັນວິທີກຣຸບມັນໄວ້ທັງໝົດເລີຍ ແລ້ວກໍປ່ຽນແຕ່ເນື້ອໃນ. ແຕ່ຄັນໃຜທີ່ເຮັດແຕ່ເທື່ອດຽວ ກໍຕາມນັ້ນ. ຂ້ອຍຈະໃຊ້ວິທີ copy ແບບລາກໄປຂ້າງໆເອົາເດີ Control D ຄືເກົ່ານີ້ແຫຼະ. Control D ເຮັດໄປນຳກັນ. ຄັນເຮັດໄປແລ້ວກໍຕ້ອງໄດ້ອະທິບາຍວ່າວິທີນີ້ເຮັດແບບໃດແບບໃດ ມັນຈະແຮ່ງເຮັດໃຫ້ຄລິບຍາວ ເພາະວ່າແຕ່ລະເທື່ອມັນຄ່ອຍອະທິບາຍຢູ່ໃນຄລິບອື່ນໆນຳແລ້ວນະ. ເປັນອັນສຳເລັດແທ້ໆ. ລອງ Control P ເບິ່ງດູ. ນີ້ ໄດ້ຂອບໃບຍ້ອງຍໍ ເອີຍ ຂອບໃບຢັ້ງຢືນແບບງາມໆ ແບບໂມເດີນ ເອົາໄວ້ໄປໃຊ້ງານເນາະ. ຄັນໃຜທີ່ເປີດສອນ ເປີດຝຶກອົບຮົມ ຫຼືວ່າຝຶກງານຫຍັງກໍດີ ແລ້ວຕ້ອງການຈະເຮັດຂອບໂຕນີ້ໃຫ້ກໍໄດ້ ຫຼືຈະພິມຂາຍກໍໄດ້ຄືກັນ ງາມຄືກັນນີ້. ຄັນສັງເກດຈະເຫັນວ່າທາງຂອບມັນເປັນແບບນີ້ແມ່ນບໍ່? ອັນນີ້ມັນເປັນນຳການຕັ້ງຄ່າໃນການປຣິນ ມັນບໍ່ກ່ຽວກັບການອັນນັ້ນຂອງເຮົາເດີ. ຕ້ອງໄປຕັ້ງຄ່າປຣິນເຕີວ່າໃຫ້ປຣິນແບບໄຮ້ຂອບ ມັນເຖິງຈະບໍ່ມີ. ກໍປະມານນີ້ສຳລັບຄລິບນຳໃຊ້ Word ໃນການສ້າງໃບຢັ້ງຢືນ ຫຼືວ່າ Certificate ແບບໂມເດີນ. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີມີປະໂຫຍດ ຢ່າລືມກົດໄລ ແຊ ຫຼືຄອມເມັນມາບອກກັນແດ່. ໃຜທີ່ຍັງບໍ່ໄດ້ກົດຕິດຕາມ ຢ່າລືມເຂົ້າໄປກົດຕິດຕາມ ກົດກະດິ່ງແຈ້ງເຕືອນໄວ້ ເພາະຂ້ອຍຍັງມີຄລິບໃໝ່ໆ ຄວາມຮູ້ດີໆ ທີ່ຈະແຈ້ງເຕືອນຫາ. ສຳລັບຄລິບນີ້ຂໍຈົບພຽງເທົ່ານີ້.